ສີ່ຮີໂຣທີ່ເໝາະສຳລັບຜູ້ຫຼິ້ນໃໝ່ໃນ HOK ທີ່ຫຼິ້ນງ່າຍແຖມໂຫດ. ຕຳແໜ່ງຟາມເລນ. ໜຶ່ງ Lady Shen ສະກິວໜຶ່ງຈະເປັນການເຄື່ອນທີ່ໄປທາງໜ້າ ພ້ອມກັບການໂຈມຕີຄັ້ງຖັດໄປຈະແຮງຂຶ້ນ ແລະ ໄລຍະການໂຈມຕີໄກຂຶ້ນ. ອີກທັງການຍິງໂຈມຕີປົກກະຕິຍັງສາມາດລົດຄູລດາວສະກິວໜຶ່ງໄດ້. ສະກິວສອງຈະເປັນການສ້າງດາເມດ ພ້ອມທັງສະໂລສັດຕູ. ສະກິວສາມຈະເປັນການຍິງປືນໃຫຍ່ອອກໄປ ພ້ອມທັງສ້າງຄວາມເສຍຫາຍທີ່ຮຸນແຮງ. ເຊິ່ງຮີໂຣນີ້ຈະມີຈຸດເດັ່ນໃນເລື່ອງຂອງໄລຍະ ແລະ ການໂຈມຕີໄກ ແລະ ດາເມດທີ່ຮຸນແຮງ. ສອງ ຟາງ ສະກິວໜຶ່ງຈະເປັນການລັອກສັດຕູ, ຄຣິບ ຫຼື ປ້ອມ ແລະ ຕ້ອງຕີໃຫ້ຄົບສີ່ສະແຕັກ ແລະ ໃນເມື່ອສະແຕັກຄົບສີ່ ມັນຈະລະເບີດ ແລະ ສ້າງຄວາມເສຍຫາຍທີ່ຮຸນແຮງອອກມາ, ເຊິ່ງສາມາດສ້າງດາເມດກັບສິ່ງທີ່ຢູ່ອ້ອມໂຕຂອງສັດຕູໄດ້. ສະກິວສອງຈະເປັນການມຸດດິນ ແລະ ເປັນອະມະຕະເວລາໃຊ້. ສະກິວສາມຈະເປັນການປ່ອຍກົງຈັກ ແລະ ສ້າງດາເມດໃສ່ສັດຕູ ແລະ ສະໂລສັດຕູນຳ. ເຊິ່ງຮີໂຣນີ້ຈະມີຈຸດເດັ່ນໃນເລື່ອງຂອງການໜຶ່ງໜຶ່ງໃນເລນ ແລະ ການໄຖປ້ອມ ພ້ອມທັງດາເມດທີ່ຮຸນແຮງ. ສາມ ມາໂຄໂປໂລ ສະກິວໂຕ ເວລາຍິງປົກກະຕິຈະສ້າງສະແຕັກໃສ່ສັດຕູ ແລະ ໃນເມື່ອສະແຕັກຄົບ ການໂຈມຕີຄັ້ງຖັດໄປຈະເປັນການສ້າງດາເມດຄາວ. ສະກິວໜຶ່ງຈະເປັນການຍິງອອກໄປທາງໜ້າ. ສະກິວສອງຈະເປັນການພຸ່ງໄປທາງໜ້າ. ສະກິວສາມຈະເປັນການສ້າງດາເມດອ້ອມໂຕ. ມັນມີແຄ່ນີ້ແຫຼະ ແຕ່ໂຫດ. ແລະ ທຸກຄົນຄິດວ່າໂຕໃດເໝາະສຳລັບມືໃໝ່? ສາມາດຄອມເມັນບອກກັນໄດ້.